ສະບາຍດີປ້າລຸງ. ສະບາຍດີປ້າລຸງນະແມ່ຄົນສວຍ. ໃສໄອ້ກອນ? ສະບາຍດີ. ມານາມື້ນີ້ປ້າລຸງເອີຍ ຊື້ໂຢເກີດມາ ພາມາເວົ້າວ່າໂຢເກີດບູດພຸ້ນນະ. ມັນບໍ່ແມ່ນບູດເດ້ລູກ ມັນຕ້ອງເປັນແບບນີ້ເນາະ ມັນລົດຊາດມັນກະ ນີ້ກໍເອົາອັນນີ້ປົນໃສ່ ມັນຈະ ສົ້ມໆ ສົ້ມໆ ຫວານໆ. ເພິ່ນບໍ່ເຄີຍກິນ ເພາະວ່າບູດ ບາດນີ້ເອົາແລ້ວ ບາດນີ້ເນາະ ມີເລື່ອງອີກແລ້ວ. ຄົນສວຍອອກມານາບໍ່ມື້ນີ້? ສະບາຍດີປ້າລຸງເນາະ ຄົນສວຍເດີ. ຍິ້ມແຂ້ວວົນໆ. ໂອ້ຍ ແຂ້ວ ຢ່າຍິ້ມຫຼາຍເດີ ແຂ້ວນັ້ນເດີ. ກາບທັກທາຍສະບາຍດີ ແລະ ສະຫວັດດີເດີເນາະ ປ້າລຸງເບິດທຸກຜູ້ທຸກຄົນ ມາພົບມາພໍ້ກັບແມ່ນ້ອງວິ ນ້ອງວິວ ນ້ອງວິ ນ້ອງວິວຄືເກົ່າພີ່ນ້ອງເອີຍ. ມື້ນີ້ອອກມາທາງທົ່ງໄຮ່ທົ່ງນາມື້ນີ້ເນາະ ຫຼັງຈາກທີ່ເຮົາດຳນາແລ້ວ ຜ່ານໄປໄດ້ປະມານ 4-5 ມື້ແລ້ວບໍ່? ຮອດແລ້ວບໍ່ລູກ? 2 ອາທິດ ແຕ່ວ່າອາທິດໜຶ່ງ ອາທິດໜຶ່ງ. ເຮົາດຳແລ້ວມື້ວັນທິດ ຍັງບໍ່ທັນຮອດຂວບເນາະ ເຮົາປະມືມື້ວັນທິດຫັ້ນ ອອກມາຈອບເບິ່ງກ່ອນພີ່ນ້ອງເອີຍມື້ນີ້. ອຸ້ຍ ວິວ ດຽວແມ່ຊິລົງໄປຫາເລາະເບິ່ງກ່ອນເດີ. ເອົາ ກໍເອົາໃຫ້ວິວເດ້. ເອົາອັນນີ້ປົນບໍ່? ປົນແລ້ວມັນຊິຢາສົມບໍ່? ມັນຊິພໍດີກິນ. ຄົນແຂ້ວຫ້ຽນນີ້ມັກກິນຂອງແຕ່ຂອງຫວານ ມັກກິນແຕ່ອັນແນວເຢັນແນວຫວານເນາະ ຄົນແຂ້ວຫ້ຽນນີ້ເນາະ. ກິນສີຂຽວ. ດຽວຊິລົງລຳຫຼັງເດີ ແມ່ລົງໄປເຈາະເບິ່ງນາກ່ອນເດີ. ມື້ນີ້ວ່າຊິອອກມາຫາອັນລົກຫຍ້າແດ່ ແມ່ລົງໄປຂ້າງລຸ່ມກ່ອນເດີຊະເດີ. ດຽວຄ່ອຍລົງໄປທາງລຸ່ມພຸ້ນກະຄືຊິຂຽວຢູ່ພີ່ນ້ອງເອີຍ ທາງພຸ້ນ. ມື້ວ່າຝົນຊິຕົກອີກ ເມື່ອຄືນນີ້ກະສະໝ້ອຍເນາະພີ່ນ້ອງເນາະ ຝົນກະມິດສະໝ້ອຍ ຕົກມື້ນັ້ນຕົກແປັບດຽວ ພໍມີແຕ່ນ້ຳອັ່ງດອງອັ່ງແດງ. ດຽວເຮົາຊິລົງໄປຫາເລາະເບິ່ງກ່ອນພີ່ນ້ອງເອີຍ. ເຂົ້ານາດຳເຮົາກະຂຽວແລ້ວພີ່ນ້ອງ ຂຽວໄວອີ່ຫຼີເນາະ. ປ້າ ນ້ຳໜອງພີ່ນ້ອງ ເຮົາດູດມື້ນັ້ນເບິດຄັກເບິດແນ່ ຝົນຕົກເພີ່ມລົງມາໃສ່ອີກ ຫຼາຍຄືເກົ່າອີກ. ດຽວຟັງເບິ່ງ ຖ້າຝົນບໍ່ຫ້ວຍອີກ ເຮົາກໍຊິໄດ້ມາດູດຂຶ້ນໄປໃສ່ນາອີກເທື່ອໜຶ່ງ ດູດໃສ່ໃຫ້ມັນແຊ່ເຂົ້າ. ມາແວະເອົາສຽມກ່ອນ ສຽມລົງໄປຫາຖາກຫຍ້າ. ເກືອບບໍ່ລອດເນາະ ຕາມນູນນະ ນ້ຳບໍ່ແຊ່ນະ ຕາຍເປັນກໍເປັນກໍ. ງົວອອກມາກິນມື້ນະ ປົງແລ້ວ. ງົວອອກມາກິນແຖວນີ້ມື້ນະ ຈົນຈ້ຳດິນ ຝົນຫ້ວຍມາໃສ່ລະຖອນເບິດໄດ໋. ກາເດືອ ບໍ່ມີບ່ອນລຳກະປາດ ຈົນຕິດ. ແມ່ນຮົ່ວບໍ່ນີ້? ດຽວຊ່ວງນີ້ຊິຫາຕຸນນ້ຳສາກ່ອນ. ຕິດມາແລ້ວ ຂຽວໄວຢູ່ ຂຶ້ນແຂ່ງກັນກັບຫຍ້າເລີຍ. ຫຍ້າກໍພໍຫຍ້າພີ່ນ້ອງເອີຍ ຫົວຊ່ອງຈິມໆຢູ່. ນ້ຳກໍຫຼາຍຢູ່ເດ້ນີ້ ຊ່ຳຝົນຕົກແຮງນີ້ ວ້າຕາ ມື້ນັ້ນມັນລົມແຮງໂພດ ລົມມັນແຮງກວ່າຝົນ. ໜ້າປ່າພີ່ນ້ອງເອີຍ ຈົນເປັນກໍແຕກກົກແຕກກໍບໍ່ໄດ້. ສົມລຳລະ ລຳລຳຫຼັງກໍດີເດ້ເນາະ ນີ້ແຕກຕ່າງກັນ. ຜູ້ເພິ່ນລຳກ່ອນເປັນກົກເປັນກໍ ຂອງເຮົາຜູ້ກຳລັງ ກຳລັງແຕກກໍຂອງເຮົາກະພີ້. ເຮັດນາດຳກັບນາຫວ່ານພີ່ນ້ອງເອີຍ. ດຽວລອງເບິ່ງ ໂຕໃດມັນຊິໄດ້ຜົນຜະລິດແຕກຕ່າງກັນ ລະຫວ່າງນາຫວ່ານກັບນາດຳ. ພຸ້ນ ນາຫວ່ານເຮົາສ່ຳກ້າ. ຖີ່ດີດອກ ບາດມັນຂຶ້ນນີ້ ບາດມັນຂຶ້ນນະ ໃຫ້ກວ່າກ້າພຸ້ນນະ. ໂອ້ຍ ຫຍ້າກໍຫຼອກຮຸ່ງຢູ່. ຫຍ້າສຸກກ່ອນແລ້ວ. ມີນ້ຳຢູ່ເນາະພີ່ນ້ອງ. ດຽວເຮົາຊິຖ້າໃສ່ປຸຍຊະກ່ອນ ດຽວຈັ່ງຊິຕັດ. ງາມຢູ່ ງາມຢູ່ພີ່ນ້ອງເອີຍ. ເຂົ້ານາຫວ່ານເຮົາກໍງາມຢູ່. ທາງນີ້ມັນເປັນນາບໍ່ພຽງເນາະພີ່ນ້ອງເນາະ, ມັນເປັນນາບໍ່ພຽງ. ບ່ອນມີນ້ຳກໍຈົນຖ້ວມ, ຂ້າງບໍ່ມີນ້ຳກໍຈົນຜູ້ໃດກົກເຂົ້າກໍແຕ່ຫຍ້າຫຸ້ມຫັ້ນແຫຼະ. ບ່າວວຽງເອີຍ ເຈົ້າຫວ່ານຖີ່ແທ້ນີ້. ມັນແກ່ແລ້ວເນາະພີ່ນ້ອງເນາະ, ມັນແກ່ແລ້ວ ມັນເລີ່ມເຫຼືອງແລ້ວ, ໃບເຂົ້າເລີ່ມເຫຼືອງແລ້ວ. ມີນ້ຳແຊ່ແລ້ວ ມັນກະໄຄແດ່ດອກ. ອອກມາທົ່ງໄຮ່ທົ່ງນາ ເຂົ້າກະຂຽວຢູ່. ຄັນນາກໍເບິດເຜືອກໜຶ່ງເດ້ພີ່ນ້ອງເອີຍ. ຝົນຕົກບາດໃດກໍບິໃຫ້ຍາມນັ້ນແຫຼະ. ໝາຂອດຄັນນາ ໝາກໍພໍໝາພີ່ນ້ອງ ຂອດກິນຈິລໍ. ຄັນນາບັດຄັນນາຫຼຸດໃໝ່. ເຈີນ ປ້າ ເສົາໄຟລາວກໍຊິລົງແຫຼະພີ່ນ້ອງເອີຍນະ. ມາຢູ່ຄັນນາເນາະ ຢູ່ຄັນນາໂດດ ດິນມັນເຈີນ ດິນຊາຍເຈີນ ເສົາໄຟລາວກໍຈົນເຊ. ກໍເຂົ້າແມ່ນ້ອງວິອອກມາ ຫາອັນສັກດົມກັບນ້ອງວິວຕີ້ຕອນນັ້ນນະພີ່ນ້ອງເອີຍ ມັນເຫຍື່ອຍເນາະ. ທີ່ຄັນນາເຮົານະຢູ່ພີ້ຄືກີ້ນະ ແຕ່ມື້ນີ້ມັນເຫຍື່ອຍ ສ່ຳມັນຍັງເບິດນີ້ກໍຄືຊິງາມແບບນີ້ແຫຼະເນາະພີ່ນ້ອງນະ. ປ້າ ແຕກກົກແຕກກໍບັກໃຫຍ່ໜຶ່ງພີ້ ມັນບັດເຫຍື່ອຍລົງ ເຫຍື່ອຍລົງເບິດ. ລົງມາພີ້ເບິດ ລົງມາຢູ່ໄຮ່ນາ. ເຂົ້ານາຫວ່ານເຮົາກະຊິເປັນແນວໃດເດ້ເນາະພີ່ນ້ອງເນາະ ຜົນຜະລິດຂອງມັນແບບນີ້ຢູ່ບໍ່ເນາະ ເປັນຕາຢູ່ບໍ່ ເປັນຕາໄດ້ເຮັດຕໍ່ອີກຢູ່ບໍ່ປີໜ້ານີ້. ດຽວກະຖ້າເບິ່ງຜົນຜະລິດຂອງມັນ. ຫຍ້າ ເມື່ອກີ້ນີ້ຝົນຕົກ ຕົກລົງມາກໍພໍດີ ພໍດີເລີຍ ນ້ຳອ່ອງດອງແອງແລ້ງ ລູກກໍຫຼັ່ງລົງມານຳບາດນີ້ ໂອ້ ແລ່ນລົງໄປຢຽບເຂົ້າ ໂອ້ຍເນາະ. ສະບາຍດີປ້າລຸງ ມາພົບມາພໍ້ກັບ ວ່າເນາະ ຫຍ້າກັບເຂົ້າກໍສ່ຳກັນພີ່ນ້ອງເອີຍ. ແມ່ ໂອ້ຍ ແມ່ເຫັນຫອຍ ຫອຍນ້ຳມູກອ່ອນ ຫອຍບໍ່ລູກ ຫອຍນ້ຳມູກອ່ອນນະ ບ່ອນມັນອັນນີ້ຊິສັບໃສ່ຊະກ່ອນ. ເມື່ອກີ້ນີ້ກະຕົກກະບໍ່ແຮງ ແຮງຢູ່ແຕ່ມັນກະບໍ່ເຫິງຫັ້ນນະ. ພໍດີບໍ່? ຕົກແບບພໍດີ ພໍດີ ໃຊ່ກວ່າມັນບໍ່ຫ້ວຍເນາະ. ແມ່ ແມ່ ອັນນັ້ນ ບໍ່ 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 ບິວຕີ້ອະ ແມ່ ເອີຍ ແມ່ນະ ອ່ະ ໂອ້ຍ ແມ່ນະ ອ່ະ ນີ້ອີ່ຫຼ້າມາລົກຫຍ້າຊ່ອຍແມ່ໄປລົກຫຍ້ານີ້. ໂອ້ຍ ເບິ່ງ ໃສ່ຈົກຖາກໂລດ ມັນລົກບໍ່ໄຫວ ມັນ ນຫຍາບແລ້ວ ມັນເຖົ້າແລ້ວ ຊ່ຳຊິໃຊ້ຢາສີດກໍຄືຊິບໍ່ຕາຍແລ້ວ ເບິ່ງຊ່ຳນີ້ເດ້ ມັນເຖົ້າແຮງແລ້ວເດ້ ຢ່າມາໃກ້ລາວເຂັມຈົກແມ່ເດ້. ແລ້ວຫາແນ່ຫາໜຶ່ງ. ນ້ຳຮົ່ວບໍ່ຫຳ? ເພາະວ່າມັນບໍ່ມີນ້ຳ ຕົກຊ່ຳໃດກໍຍັງບໍ່ມີນ້ຳຢູ່. ແມ່ ໂອ້ຍ ມັນກໍມີ ຫຍ້າ ນີ້ ຫຍ້າ ຫຍ້າຄືກັນ ອັນນີ້ກໍຫຍ້າ ນ້ຳຕີນນ້ອງວິ ຫຍ້າຫຼາຍ. ວິວນະ ມາດົກທາງເອື້ອຍຊິວິວນະ. ລົກນຳກ່ອນ ແຕ່ກໍຄືຊິລົກອອກບໍ່ເບິດດອກ ລົກອອກເພາະວ່າມັນຫາຍໃຈເປັນບາງຈຸດນີ້ແຫຼະ ຫຼາຍແຮງ ມັນເປັນຫຍ້າອັນນີ້ ຫຍ້າຄືຜືນານີ້ນະ. ຫຍ້າອັນນີ້ບໍ່ນີ້? ຄືນານີ້ ເອົ້າ ລະ ໂອ້ຍ ບໍ່ມີເຂົ້ານີ້ຖາກເລີຍ. ວ້າຍ ມັນຊິຖືກຕີນລູກໃດ໋. ຫື? ແມ່ບິວຕີ້ຢຽບກົກເຂົ້າ. ເອີຍ ໂອ້ຍເນາະ ລູກກໍໄດ້ ລູກກໍຢາກເຮັດເຂົ້າລູກ ບ່ອນໃດມັນຫ່າງກະສ້ອມແຊມໄປນຳ ເຮົາປະ ຕະກີ້ເຮົາສ້ອມ ເຮົາເອົາລົງມາລຳມາແຊມຢູ່ ແຕ່ວ່າມັນບໍ່ມີນ້ຳ ມັນບໍ່ຊຸ່ມ ບາດນີ້ຝົນຕົກແລ້ວ ເຮົາຊິລົງມາຫາສ້ອມຫາແຊມອີກບາດນີ້. ໂອ້ຍ ລູກຫຼ້າ ໂອ້ຍ ມັນໜັກເດ້ລູກເອີຍ. ບິວຕີ້ຢາກຊ່ອຍແມ່ ຢາກຊ່ອຍແມ່. ບິວຕີ້ ຫັນມາຢູ່ ບິວຕີ້ ບິວຕີ້. ແຕ່ລະຄົນນີ້ ແຕ່ຜູ້ຢາກຊ່ອຍແມ່ເນາະ ແຕ່ຜູ້ເກັ່ງໆ. ປ້ອງຫຍ້ານີ້ ປ້ອງຫຍ້າ. ໂອ້ ຕັ້ງເລີຍ. ໂອ້ຍ ຝົນຢາຕົກກະສຽງລົດໄຖກະຕື່ນບັນບັນນະບາດ ແຫ້ງແລ້ງເຫຼືອເກີນ. ເດີ ນ້ອງວິຫານັ່ງດົກໄປນຳ. ໂອ້ຍ ວິວ ແລ້ວໄວເດີ ລູກມາຊ່ອຍນີ້ ສຽບໃສ່ໄດ້ເພິ່ນ. ພຸ້ນນະ ເພິ່ນລົກເຂົ້າໄດ້ພຸ້ນນະ ລົກເຂົ້າ. ໂອ້ຍ thank you. ແພງແມ່ບໍ່? ຜູ້ນັ້ນກະນັ່ງຢູ່ຊີ້ກະຕົກ. ວ້າ ດຶງເຂົ້າ ເຂົ້າຢູ່ກະລົບ ພີ່ນ້ອງເອີຍ ລູກຂ້ອຍ ກົກຫຍ້ານະ ບໍ່ຜິດ ລົງມາຊ່ອຍ ລົງມາປ່ວນ ຮະ ລົງມາຊ່ອຍ ມາຊ່ອຍບໍ່? ແມ່ນ. ເບິ່ງ ພັກແຕ່ກ່ອນ ເທື່ອມື້ແລງຝົນລົງມາ ຝົນລົງມາ ມື້ແລງອາດຈະຕົກ ມື້ແລງອາດຈະ. ລຳໄປເບິ່ງ ມັນກະເຫຼືອເກີນເນາະ. ຫຍ້າກະຫຼາຍກະລອກກະເດຍຕິ ເຫຼືອເກີນອັນນີ້. ພໍ່ເຈົ້າບໍ່ອອກມາສີດຫຍ້າ. ໂບກຫຍັງ ໂບກຫຍັງ ໂບກຫຍັງ? ກ່ອນວ່າຢອກຊື່ໆ ກ່ອນເດ້ ແດດອອກແລ້ວນີ້. ແດດອອກແລ້ວ ຈັກໜ້ອຍຂຶ້ນເດີ. ເອົ້າ ເປັນຫຍັງ? ແມ່ ໂອ້ຍ ແມ່ແຮງ ຄິດຮອດແມ່ແຮງບໍ່? ແມ່ແຮງ. ຄືໄດ້ກິນຜັກຂະແຍງ ມີຜັກຂະແຍງໄດ້ນີ້. ຮອດແມ່ບໍ່ລູກບໍ່? ແມ່ນຢູ່ນະ ມີຜັກຂະແຍງ ຜັກຂະແຍງນ້ອຍ. ຂະແຍງບໍ່? ແມ່ນ. ໂອ້ ບິວຕີ້. ອໍ ບ່ອນທີ່ກະທີ່ເດ້ເນາະ. ບ່ອນທີ່ກະທີ່ ບ່ອນຫ່າງກະຫ່າງ. ຫາເກັບ ຫາເກັບ ຫາເກັບໄວ້ວິ ບ່ອນໃດຫ່າງຂ້ອຍກະເອົາສຽມຈົກຖາກເລີຍ. ເອົາສຽມຈົກຖາກເລີຍ ມັນແບບ ມັນຫ່າງ. ວ ບໍ່ຈັກແລ້ວ ພີ່ນ້ອງເອີຍ. ວ່າແລ້ວຫາກຍັງບໍ່ແລ້ວໄດ໋ແບບນີ້ເນາະ. ຍັງມີຫຍ້າຢູ່ຕິ? ມາຫາລົກຫຍ້າລົກຕອງຄືເກົ່ານີ້. ນາແລ້ວໄວຊິແຫຼະ. ຍັງມີຫຍ້າຢູ່ຕິ? ຫຍ້າຫຼາຍແທ້. ນີ້ທາງເຮົານີ້ ມັນຮາງມັນຫຍັງຢູ່ນີ້. ກະປູຢ່າໄປຈັບໄປດູກັນ ນັ້ນເດ້ ຄົບເດ້ ຄົບມືນັ້ນນີ້. ແມ່ນ້ອງວິດົກ ປ້າ ຊ່ອຍແມ່ວະ ຫຼາຍດີ. ສັບໃສ່ໂລດ ມັນບໍ່ພໍແບບວ່າຊິຂຶ້ນງາມດອກ ເພາະວ່ານາເຮົາມັນບໍ່ງາມ. ຖ້າຄືນາຜູ້ເພິ່ນງາມກະຊ່ຳນີ້ ເພິ່ນກະບໍ່ໄດ້ສາມເລີຍພີ່ນ້ອງເອີຍ ເພິ່ນຊິປະເລີຍ. ເພາະວ່ານາເຮົາມັນບໍ່ງາມແດ່. ເອົາຫຍ້າໄປຖິ້ມກັນເດີ ຂະໜາດນັ້ນດອກ ສາມໄປໂລດ. ໃຊ່ນະ ບໍ່ແມ່ນ ຂ້າກະປູ ຂ້າກະປູ ມັນຊິກິນເຂົ້າ ກິນກະ ກິນເຂົ້າໄດ້ວິຕິ. ເບິ່ງ ຍັບໄປແມ່ເນາະ. ນີ້ປູນ້ອຍວິວນະວິວ ນີ້ ມີກັບ ເລີຍ ຍຳເລີຍ ເປັນປຸຍເລີຍ. ເຮີ້ຍ ອູ້ ລະວັງໜີບມືເດີ ເອົາກ້າມອອກເດ້. ກໍ ອີຫຍັງອັນນີ້ປາລຸງ ໂອ້ ກະປູນ້ອຍ. ກະປູນະປາລຸງ. ຫຼັງເຫິ້ງເຫິ້ງຢູ່ເດ້. ແລ້ວຊິມາອີກແລ້ວຕອນແລງນີ້ ເບິ່ງຊົງ. ສາມເຂົ້າຖ້າກ່ອນ ຕອນນັ້ນ ຫຍາບອີ່ຫຼີ. ຕອນນັ້ນຮັບປະແຫຼະ ແລ້ວມັນ ໄປຫຍອກກັນລູກ. ຕອນນັ້ນມັນກະດິນແຫ້ງ ດິນແຫ້ງເກີນ ມັນກະເລີຍບໍ່ກ້າສາມເດ້ຕອນນະ. ສາມໄປກະຢ້ານວ່າມັນຕາຍ. ໂຕທີ່ເຮົາສາມໄປແລ້ວນະ ກະຍັງຢູ່ເນາະ ນີ້ແຖວນີ້ ເຂົາວ່າມັນຊິຕາຍເດ້. ພໍລົງມາເບິ່ງໂດດຕິດເບິດພີ່ນ້ອງເອີຍ. ແມ່ນອງວິໂດດສາມບໍ່ໄດ້ເບິດ ຢ້ານວ່າມັນຕາຍນະ. ມັນແດດແຮງຊ່ວງບາງໜຶ່ງນີ້ ມັນແດດ. ເຫັນກະປູອີກແລ້ວ. ປູຫຼາຍແທ້ ນາບໍ່ມີນ້ຳກະປູຫຼາຍແທ້ວະ. ຫາກະມາແລ້ວ ນີ້ເດີ. ພໍມີດອກແດງເນາະ ນ້ອງເອີຍ ພໍໄດ້ ພໍໄດ້ຊຸ່ມໄດ້ເຢັນ ພໍໄດ້ຫ້ວຍ ພໍມັນບໍ່ຕາຍ. ເຮົາກະຊິຫາດຳໃສ່ອີກກ່ອນນີ້ ມັນບໍ່ອອກ ມັນແຄມມັນ ນາຫວ່ານພີ່ນ້ອງເອີຍ. ແບບນີ້ແຫຼະ ເຮັດແລ້ວ ແລ້ວກະບໍ່ໄດ້ຢູ່ບໍ່ໄດ້ເຊົາ ບໍ່ໄດ້ພັກ ຄອຍຫາລົກຫຍ້າ ຫາສ້ອມຫາແຊມຢູ່. ເບິ່ງເຈົ້າສາມບໍ່ ບັດນີ້ມັນຄືເປັນແບບນີ້? ແມ່ນ ແມ່ສາມແລ້ວ ຕອນນັ້ນ ຕອນບໍ່ມີນ້ຳນະ ແມ່ວ່າຄິດວ່າມັນຊິຕາຍແລ້ວ ແມ່ເລີຍບໍ່ໄດ້ສາມເບິດ. ແລ້ວບັດນີ້ສາມມາລົງມາເບິ່ງກໍຕິດຢູ່ເນາະນະ. ອ້າວ ຫຼັງຈາກຝົນຕົກແລ້ວລຽບຮ້ອຍແລ້ວພີ່ນ້ອງເອີຍ ກະອາກາດເນາະ ຄຶ້ມ ໄອ້ຄຶ້ມກັບພຸ້ນແຫຼະ ທາງເໜືອພຸ້ນ. ຊິຕົກບາດແລງຈ້ະ. ໂອ້ເນາະ ອາກາດຕອນນີ້ອ້າວແຮງ ຝົນຢຸດຕົກເດ້ ຝົນຢຸດຕົກ ຝົນຢຸດເດ້. ບັດນີ້ອາກາດມັນຮ້ອນບັດນີ້. ເອົາເນາະພີ່ນ້ອງເນາະ ຄລິບນີ້ກະຊິຂໍຈົບໄວ້ສ່ຳນີ້ກ່ອນເດີເນາະພີ່ນ້ອງເນາະ. ດຽວພົບພໍ້ກັນໃນຄລິບຕໍ່ໄປພີ່ນ້ອງເອີຍ. ຮ້ອນອ້າວແຮງ ດຽວໃຫ້ນ້ອງວິ ພານ້ອງວິວຂຶ້ນໄປທາງພຸ້ນສາກ່ອນ ເພິ່ນລົງມານຳແມ່ພີ່ນ້ອງເອີຍເນາະ. ດຽວພົບພໍ້ກັນໃນຄລິບຕໍ່ໄປ ຄລິບນີ້ກະລາໄປແລ້ວພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີທຸກຜູ້ທຸກຄົນ.